ເອົາເນາະພີ່ນ້ອງ ເປີດພາບມາກະບ່າວພອນຢູ່ທີ່ຕະຫຼາດຈຸດສຸມເນາະພີ່ນ້ອງ ກະຄືມື້ວັນກ່ອນກະໄດ້ສັ່ງເຂົ້າປຸ້ນໃນຮ້ານເພິ່ນນີ້ແຫຼະເນາະພີ່ນ້ອງ. ນີ້ເດ້ ເຂົ້າປຸ້ນ ເຂົ້າປຸ້ນນີ້ ເອົາອອກຈາກຢາງນີ້ເນາະ ໂອເຄ ໂອເຄ. ຕອນນີ້ກະເປັນເວລາຕີ 5 ເນາະພີ່ນ້ອງ ແຕ່ວ່າຕີ 5 ຢູ່ທີ່ນີ້ນະ ສະຫວ່າງເລີຍໄດ໋ 340,000 340,000 ແລ້ວ. ພີ່ນ້ອງກະມາເອົາຮະ ມາເອົານ້ຳເນາະ ນ້ຳຢູ່ບ່ອນນີ້ ຫຍັງນີ້ ເອົາອັນນີ້ພວກນ້ຳຫວານ ໂອ້ ເນາະພີ່ນ້ອງ ໃສ່ຖັງນີ້ເລີຍ ເອົາໄປທັງຖັງ ໄດ້ເນາະ ເປັນນ້ຳຫວານເນາະພີ່ນ້ອງ. ໂອ້ ຕົກໝໍ້ມັນໃຫຍ່ເລີຍເນາະ ມັນມີນ້ຳຫວານ ແລ້ວກະນ້ຳເຂົ້າປຸ້ນ ເຂົ້າປຸ້ນເນາະພີ່ນ້ອງ. ມີແຕ່ວ່າເພິ່ນຍັງບໍ່ທັນຄິດໄລ່ເງິນເນາະພີ່ນ້ອງ ໂຕນີ້ ບັດແລ້ວງານເພິ່ນຊິຄິດໄລ່ເງິນເນາະ. ໂອເຄເນາະພີ່ນ້ອງ ດຽວເດີນທາງໄປເລີຍເນາະ ບັດນີ້ເອົາຂອງຂຶ້ນແລ້ວ. ເອົາເນາະພີ່ນ້ອງ ຊຶ່ງບ່າວພອນກະໄດ້ມາຮອດເຮືອນຊານຂອງນ້ອງແລ້ວ. ສະບາຍດີ. ສະບາຍດີ. ເປັນຈັ່ງໃດ ແຂກຄົນມາຫຼາຍເຕີບແລ້ວບໍ່ນ້ອງຕຸ້ຍ? ຍັງບໍ່ທັນໄດ້ມາ. ຍັງບໍ່ທັນມາ. ໂດຍ. ຕອນນີ້ກະເປັນເວລາ 7 ໂມງເນາະພີ່ນ້ອງ. ໂດຍ. ນ້ອງຕຸ້ຍ. ຂອບໃຈ ຂອບໃຈ. ແຂກຄົນຫຼາຍຢູ່ບໍ່ໃນເຮືອນ? ຈັກຄົນ? ປະມານເຈັດແປດຄົນ. ເຈັດແປດຄົນ ຍັງບໍ່ທັນໄດ້ມາເນາະ. ແຕ່ວ່າທາງເຮືອນນ້ອງຕຸ້ຍນີ້ກະບໍ່ໄດ້ຂ້າອີ່ຫຍັງເນາະພີ່ນ້ອງ ໄກ່ໂຕໜຶ່ງກະບໍ່ໄດ້ຂ້າເນາະ. ໂດຍ. ກະມີແຕ່ອັນນີ້ແຫຼະ ມີແຕ່ເຂົ້າປຸ້ນກັບນ້ຳຫວານເນາະພີ່ນ້ອງ. ເອົາເນາະພີ່ນ້ອງ ດຽວບ່າວພອນກະຊິພາຂຶ້ນຂ້າງເທິງບ້ານກ່ອນ. ແຂກຄົນກະຄ່ອນຂ້າງຈະມາປະມານເຈັດແປດຄົນ ຫຼືວ່າ 10 ຄົນນີ້ລະເນາະພີ່ນ້ອງ. ເດ້ ໂອ້ 10 ກວ່າຄົນຕົວະ. ມາເດ້ເນາະ ກະຊື້ເຫຼົ້າມາກະພໍໃຫ້ເພິ່ນກອກນຳນີ້. ມາຊ່ອຍ ມາຊ່ອຍງານ ພີ່ນ້ອງ. ຊາວບ້ານເພິ່ນມາຊ່ອຍບໍ່? ມີໝອນເນາະພີ່ນ້ອງ ກັບເງິນ. ຫາບໄປຫຍັງນໍ ມາລົງຕຸງຕິງ? ອັນນັ້ນກະຕິບເຂົ້າ. ໂອ້ ລູກປະກະທຸນ ຍິງບ້ານຄືເຂົ້າ. ຫາບຄອນ ຕຸກນົງຕຸກນ້ຳ ຝົງຟ້າຄວານເນາະພີ່ນ້ອງ ອອກໄຮ່ອອກນາ. ເອົາເນາະພີ່ນ້ອງ ຕອນນີ້ເພິ່ນກະໄດ້ມາຮອດນະ ປາໂຕ ໃຊ້ເວລາຢູ່ຊົ່ວໂມງກວ່າໆນະພີ່ນ້ອງ ຈາກຈຸດສຸມມານີ້ນະ ປາໂທ ຖືວ່າເຫິງພີ່ນ້ອງເອີຍ. ກະຊິມີເຄື່ອງຂອງ ຂອງຢູ່ຂອງກິນກະຢູ່ໃນຫັ້ນແຫຼະເນາະ. ເອົາມາ ເອົາຂອບຄຸນເນາະ ວັນສຸດທ້າຍ ໂອມແຄ່ປົກເລັວ ເນາະ ຕອນນີ້ກະຊິເລີ່ມພິທີເນາະພີ່ນ້ອງ ເລີ່ມພິທີຂຶ້ນບ້ານໃໝ່. ດຽວພໍນັບມັນກ່ອນ ສອງ ສີ່ ຫົກ ແປດ 10 12 14 ປະມານ 20 ກວ່າຄົນເນາະພີ່ນ້ອງ ທາງທີມງານເຮົາ. ໄປຖືຜົມແຜ່ປົກເດ້ ອັນນັ້ນຜົມແຜ່ປົກເດັກນ້ອຍຢູ່ເທິງເຮືອນ ກໍເອົາມາໃຫ້ເບິດເລີຍ ຖືເລີຍ. ໂອເຄ ໂອເຄ ອ່ະເນາະ ເລີ່ມພິທີກັນນະພີ່ນ້ອງ. ຜູ້ມາແຕ່ເຊົ້າກະຕັ້ງແຕ່ 6 ໂມງກະມີເນາະ ຕອນນີ້ກະເປັນເວລາ 8 ໂມງກວ່າໆ. ນາຍບ້ານກະເປັນ ນາຍບ້ານເປັນຫົວໜ້ານຳທີມ. ກະຊິອ້ອມສາມຮອບນະພີ່ນ້ອງ ຕາມປະເພນີຂອງລາວເຮົາຂຶ້ນບ້ານໃໝ່ນະພີ່ນ້ອງ. ຊຶ່ງຄົນກະ 20 ກວ່າຄົນ ລວມທັງທີມງານເນາະ. ໂອ້ ນ້ອງຕຸ້ຍເປັນຟາມເອງເນາະ. ຂຶ້ນບ້ານໃໝ່ພີ່ນ້ອງເອີຍ ບາດນີ້ຂຶ້ນບ້ານໃໝ່ນ້ອງຕຸ້ຍເນາະ. ກໍມີຫຼາຍຄົນພີ່ນ້ອງເອີຍ ກໍມາຍິນດີ ມາຮ່ວມງານນຳກັນເນາະ ເພິ່ນກໍຫຼາຍຄົນພີ່ນ້ອງເອີຍ. ນ້ອງຕຸ້ຍເປັນພາມເອງຕົວະນີ້. ເຮົາກໍໄດ້ຮອບໜຶ່ງ. ຜູ້ເຖົ້າຜູ້ເອົາກໍຍັງງາມ ຕີຮະ ຕີຕອນບັງໝາກ ຕອນບັງໝາກ ເມື່ອຈະແບະດອກ. ເອົາ ສະບາຍດີເດີ ສະບາຍດີວາສະໜາ ສະບາຍດີ ໂດຍ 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 ມື້ນີ້ເປັນມື້ງາມຍາມດີເນາະ. ແມ່ນ ມື້ງາມຍາມດີພີ່ນ້ອງເອີຍ ຂຶ້ນເຮືອນບ້ານໃໝ່. ຢູ່ດີມີແຮງ ຂຶ້ນເຮືອນນີ້ກໍເຢັນໄດ້ ໃຫ້ລ່ຳໃຫ້ລວຍ. ສອງຕົວນີ້ ສອງຮອບນີ້ລະ. ຂອງເຮືອນຫຼັງໃໝ່ຫຼັງງາມເນາະ ບ່າວພອນເນາະ. ແມ່ນ ສະບາຍດີເດີ ບ່າວພອນ ສະບາຍດີເດີ ສະບາຍດີ ບ່າວຫຼ້ານ້ອຍ. ມາກັນກັບທີມງານ ຄົບເບິດທຸກຄົນນະພີ່ນ້ອງ. ສະບາຍດີບ່າວພອນ. ມັນບໍ່ຄືຢູ່ໃນຢູທູບໃດ ຢູ່ຢູທູບ. ຊຶ່ງຄົນກະ 20 ກວ່າຄົນ ລວມທັງທີມງານນະພີ່ນ້ອງ. ແຕ່ວ່າອາຫານການກິນຊິເຫຼືອຫຼາຍຢູ່ນະພີ່ນ້ອງ ເຫຼືອຫຼາຍຢູ່ດອກ ເພາະວ່າອາຫານການກິນທີ່ບ່າວພອນສັ່ງນີ້ລະດັບ 50-60 ຄົນນະພີ່ນ້ອງ. ພິທີແບບຊົນເຜົ່າເພິ່ນເນາະ. ບ້ານໃໝ່ ຢູ່ດີມີແຮງ ລ່ຳລວຍ ລ່ຳລວຍເດີ ລ່ຳລວຍ ລ່ຳລວຍ. ອ້າວ ພີ່ນ້ອງເອີຍ ກໍໄດ້ຂຶ້ນເຮືອນນ້ອງຕຸ້ຍລະບາດນີ້. ອ້າວ ດຽວມາໄປໃສລະ ພິທີກໍປະມານນີ້ແຫຼະເນາະ ບ່າວພອນເນາະ. ຈະໄດ້ຮອບສາມຮອບນີ້ແຫຼະເນາະ. ຕອນນີ້ກໍເລີ່ມໄດ້ກິນແລ້ວ. ເຂົາຢຽບໃຈສາງແລ້ວເນາະ ອັນນີ້ເນາະ ສາງຕະກຽນໄວ້ນະ ເຂົາຢຽບໃຈ. ເຮືອນເພິ່ນ ໄປ ດຽວຂຶ້ນທາງເທິງພີ່ນ້ອງເອີຍ. ສົມບັດບັນຍາກາດ. ສະບາຍດີເດີ. ໄປເອົານ້ຳໄປບັດນີ້ ໄປເອົານ້ຳເຂົ້າປຸ້ນເຂົ້າປາກນ້ຳຫວານເດີ. ເອົາມາໃຫ້ ນ້ຳເພິ່ນຊື້ມາຫຼາຍຢູ່ ລາວໄປຂົນເອົາໂລດ. ບ່ອນນັ້ນ ບ່ອນໃຜບ່ອນນັ້ນບໍ່. 20 ກວ່າຄົນ. ກໍເປັນອາຫານນ້ຳຫວານ. ເອົາຖ້ວຍມາບ່ວງມາບັດນີ້. ດຽວພາແວະເບິ່ງຫ້ອງກ່ອນນະພີ່ນ້ອງ. ມີສາມຫ້ອງເນາະພໍ່ເນາະ. ແມ່ນ ສາມຫ້ອງ ລັອກໃຜລັອກລາວ. ບໍ່ໄດ້ປິດສະໜິດບໍ່? ບໍ່. ໂອ້ ປ່ອຍເປັນໂລ່ງເລີຍ. ປະມານນີ້. ສາມຫ້ອງ. ເຄື່ອງຂອງກໍຫຼາຍພີ່ນ້ອງເອີຍ. ສະໜອນ. ກໍຖືວ່າແລ້ວແລ້ວລະວ່ານີ້ເນາະ ກໍຄືວ່າແລ້ວແລ້ວ ພິທີເລັກໆນ້ອຍໆຊີ້ໄດ໋. ຜູກແຂນບໍ່ນີ້? ຜູກແຂນ ບໍ່ມີໄກ່. ອໍ ກໍຄືມີແຕ່ວ່າຂຶ້ນແລ້ວກໍກິນອາຫານເລີຍເນາະ. ອໍ ເປັນການລ້ຽງແບບລ້ຽງເລີຍນະພີ່ນ້ອງ. ປະມານນີ້ ເພາະວ່າເພິ່ນບໍ່ໄດ້ຂ້າໄກ່ເດ້ ເພິ່ນກໍເລີຍແບບບໍ່ໄດ້ອັນນ່າ. ໂອເຄລະ ສ່ຳນີ້ກໍໄດ້ ກໍໂອເຄລະພີ່ນ້ອງເອີຍ. ມີແຕ່ວ່າກິນອາຫົງອາຫານ ໃຊ້ຖ້ວຍບ່ວງເພິ່ນ. ບ່ວງຢູ່ໃສ ກິນເລີຍ ກິນເລີຍ. ໂອ້ ນ້ຳໄປເສຫັ້ນໄປເອົາວະ. ໄດ້ຍອດເຈົ້າແລ້ວ ຂ້ອຍກໍເຫັນດີໄດ້ສະທຸເລີຍເວີຍ. ຄັກ. ກໍຄືແນວເຮັດເນາະ. ໄດ້ ອ້າວ ແລະອາຫານໝົດແລ້ວ. ເອົາຊາແອມເລີຍ ກະປູນ້ອຍເຫຍ ກໍຈະພັບລົງ. ໂອ້ຍ ໄອພີ່ນ້ອງ. ໃຊ້ເງິນລູກຫຼານໃຊ້ໃຫ້ໄດ້ໃນພັນນີ້ເຮີ້ຍ ເຈົ້າພາບກໍບໍ່ມີເນາະ ເຂົາກິນ ລູກຫຼານ ຕາໃຫ້ຕາເບີດທີ່ໄດ້ຄືນ້ຳໜຶ່ງ ໄດ້ຊອບເຊົາຊິໄດ້ ໃຫ້ຄືຕາຈາງມາໃນ ໃຫ້ຊິນະ ເອີ ມາເດີ ເຈົ້າມາກ່ອນເລີຍເນາະ ຕາເລີຍ ໄປເລື່ອງເລີຍ ໃຊ້ໄລ່ເຊົາ ຮະ ມີໃຫ້ນະ ເປັນໄງ ພໍແຫ້ງເລີຍ ດັງໄດ້ດັງນະ ເລີຍເປັນໄງ ໃຫ້ແລ້ວກໍເຊື່ອ ຊື່ ເອົ້າ ມຸ ແລະກ່ອນເຈົ້າເລີຍ ຕ້ອງໃຫ້ໃຄສະປອງໃຫ້ທຸກຄົນການໃຫ້ອ່ອນ ຍາມກໍຕ້ອງໃຫ້ເຈົ້ານຳຕົວ ດັງທີ່ເນຍການເວນທັດຢາກດຽວ ເຂົາລົງພື້ນ ສາ ຄຳຄູນ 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 ເທີນ ນອນຫຼັບຝັນດີ ໄດ້ຢູ່ໃນຫັ້ນ ກິນແລ້ວ ຜູກແຂນເລີຍບາດນີ້ ຜູກແຂນ ເງິນທຸກໂຄງການກໍບໍ່ໃຊ້ ພໍດ່ານແສນເອົາ 40-60 ເອົາໃຫ້ມັນຄືຢູ່ໃນກະໂຕ ຢູ່ດີມີແຮງ ໃນພວກຢູ່ສັນວັນດີເອີຍ ສາດົງຕະໄນໃນກະນົບຊ່ວຍເຫຼືອໃນ ເຈົ້າກໍໃຫ້ເພື່ອແລ້ວໃຫ້ ໃນເບິ່ນຜັກເບິ່ນເຢງ ເຊຍປະເຊຍເຢງ ເບິ່ນໂບດໂຕເດີ ຄອຍໃຫ້ລາມຄວາມເກີດ ເກີດໃນຈຸມາ ເກີດໃນຈຸນີ້ ຫຼັງເຂົ້າເຂົ້າໜ້າມາຫຼັງມາ ໃຫ້ມີເງິນໃຊ້ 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 ເອີຍ ມາດ້ວຍເດີ ເຈົ້າເດີ ນອນເມື່ອຍແລ້ວຢູ່ດີມີແຮງ ເຂົ້າ ເອົານະຄັບ ເວລາຢູ່ລາວ ໃຈດີໃຈ ເມື່ອຍນີ້ ສາຍຍັງສາຍມັນກັບ ລົງມາເລີຍ ລົງໄມ້ສິໄປພຸ້ນ ໄປສິວ່າມັນຄົງບໍ່ໄດ້ ເອົາຊາດກູນະ ເບິ່ນດົງຕະໄນໃນຢູ່ດີມີແຮງໄດ້ ນ້ອງ ເຄີຍເຮົາໄດ້ສັດເລີຍ ເຮົາໄດ້ ມາ ມາສັດເລີຍ ມານີ້ ຢາກເຈາະຮະ ຢາກເຈາະ ໃສ່ລະເບຍລະເບຍລະເບຍ ໜັງກະໝົດ ໝົດ ເລີຍ ເລີຍ ເລີຍສັດ ເລີຍຕະລູກ ຕອນຕື່ມເລີຍນະ ຢ່າໄປທາງ ເອົາ ເຮົາບໍ່ເປັນເດ້ ເປັນປະເພນີເນາະພີ່ນ້ອງ ຊາວບົງຊາວບ້ານເພິ່ນມັດແຂນໃຫ້ ບໍ່ເປັນຫຍັງ ເປັນປະເພນີເນາະ. ອ້າວ ຂອບໃຈຫຼາຍໆ. ເອົາ ຕອນນີ້ກໍພາກັນຮັບປະທານເນາະ ພີ່ນ້ອງ ບ່າວພອນກະກິນຂະໜົມຈີນເນາະ ເຂັ້ມແຂງ ກິນໃຫ້ມັນອີ່ມເດີ ພໍ່ໃຫຍ່. ມີຂອງຄາວ ຍອມເລີຍດຳ ດີໃຈນຳນ້ອງເພິ່ນ ດີໃຈຫຼາຍ. ເຮົາຄິດແຕ່ເລີ່ມແລກນະ ເວົ້າງ່າຍໆເນາະ ເຄີຍທຸກເຄີຍຍາກ ເຄີຍຖາມມາແລ້ວ ຕອນຈ່າຍໄດ້ໄປກໍເກືອບເມຍຈ່າຍກໍເອົາມາ. ຝ່າຍເບິ່ງພື້ນທີ່ ພື້ນທີ່ຕາເວັນອອກຢູ່ຫັ້ນລະ. ຄືເຂົ້າປຸ້ນ ເຂົ້າໜົມຈີນ ກໍຖືວ່າເຫຼືອຫຼາຍພີ່ນ້ອງ ເພາະວ່າທີ່ເຮົາສັ່ງນີ້ປະມານ 50-60 ຄົນ ແຕ່ອັນນີ້ປະມານ 20 ກວ່າ ຖືວ່າເຫຼືອຫຼາຍ. ຖືວ່າເຫຼືອຫຼາຍຢູ່. ມາ ບ່າວພອນ ກິນນຳກັນ. ເອົາ ເອົາ ກິນເລີຍ. ຈະເອົາອີກບໍ່? ຈະເອົາອີກ? ບໍ່ອີ່ມໄປເອົາອີກ. ເຂົ້າປຸ້ນເນາະ ເອົາເນາະພີ່ນ້ອງ ກໍຖືວ່າເສັດສິ້ນເນາະ ການຂຶ້ນບ້ານໃໝ່ທາງຄອບຄົວນ້ອງຕຸ້ຍເນາະພີ່ນ້ອງ. ຄົນກະ 20 ກວ່າຄົນ ເກືອບຮອດ 30 ແຫຼະເນາະ ລວມທັງທີມງານນຳເນາະພີ່ນ້ອງ. ກະເງິນທີ່ຊື້ຂອງຢູ່ຂອງກິນກະເປັນເງິນທາງເອື້ອຍບົວອຽມເນາະພີ່ນ້ອງ ເອື້ອຍບົວອຽມ ແລ້ວກະທາງອ້າຍເພັດແດ່ເນາະ. ຊື້ຂອງຢູ່ຂອງກິນນີ້ກະໄດ້ສົມທົບກັນເນາະພີ່ນ້ອງ. ຄ່າຊື້ຂອງຢູ່ຂອງກິນນີ້ ມື້ວັນກ່ອນບ່າວພອນກະຈ່າຍໄປລ້ານໜຶ່ງເນາະ ແລະມື້ເຊົ້ານີ້ເອົາເສັ້ນເຂົ້າປຸ້ນກະເທົ່າໃດ 3 ແສນກວ່າໆ ຫາ 4 ແສນເນາະພີ່ນ້ອງ. ແລະກະຍັງບໍ່ຄິດໄລ່ໃດ ຕອນແລງຊິໄປຈ່າຍເງິນເພິ່ນເນາະພີ່ນ້ອງ ຄ່າມືເພິ່ນເຮັດເນາະ. ແລະກະເລື່ອງເງິນອ້າຍເພັດນີ້ກະຍັງມີຢູ່ນຳບ່າວພອນເນາະພີ່ນ້ອງ. ບ່າວພອນກະຊິເອົາໄວ້ຊື້ເຂົ້າຊື້ນ້ຳໃຫ້ເພິ່ນ ເວລາບັດມີໂອກາດແບບມາຢາມເພິ່ນຫັ້ນນະ ກະຊິໄວ້ຊື້. ກະເຫຼືອບໍ່ຫຼາຍເນາະພີ່ນ້ອງ ເຫຼືອປະມານ 3 ລ້ານເນາະ 3 ລ້ານໜ້ອຍໆ ເງິນທາງອ້າຍເພັດເພິ່ນ ເຫຼືອອັນສ້າງບ້ານນັ້ນລະ ພໍຊິໄວ້ຊື້ເຂົ້າ ແລະກະຊິໄດ້ມອບບາງສ່ວນເນາະພີ່ນ້ອງ. ກະເປັນອີກຄລິບໜ້າເນາະ ຄລິບນີ້ກະນີ້ແຫຼະເນາະພີ່ນ້ອງ ຂຶ້ນບ້ານໃໝ່ຖືວ່າສຳເລັດແລ້ວເນາະ. ກະຂຶ້ນແບບທຳມະດາເນາະພີ່ນ້ອງ ຂຶ້ນແບບທຳມະດາ ບໍ່ໄດ້ມີອີ່ຫຍັງ ມີຂະໜົມຈີນ ນ້ຳມົງນ້ຳຫວານເນາະ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນນະພີ່ນ້ອງ. ກໍຖືວ່າສຳເລັດເນາະ ມານີ້.